ະບາຍດີທ່ານຜູ້ປົກຄອງ ແລະ ນ້ອງນ້ອຍນັກຮຽນຊັ້ນຫ້ອງ ປ.4 ກ ໝົດທຸກຄົນເນາະ. ມື້ນີ້ມາພົບກັບສາວຄູລາຍເຊັ່ນເຄີຍເນາະ. ມື້ນີ້ສາວຄູຈະນຳພາພວກຫຼານໄປຮຽນວິຊາພາສາລາວ. ພວກຫຼານຈື່ບໍ່ວ່າໃນຊົ່ວໂມງນັ້ນເຮົາຮຽນຮອດບົດທີເທົ່າໃດແລ້ວ? ແມ່ນລະເນາະ, ເຮົາຮຽນຮອດບົດທີ 4. ສ່ວນວ່າມື້ນີ້ສາວຄູຈະນຳພາພວກຫຼານມາຮຽນຕໍ່ບົດທີ 5 ຫົວບົດ ການຮັກສາປ່າ. ພວກຫຼານຮູ້ບໍ່ວ່າປ່າໄມ້ນັ້ນມີຄຸນປະໂຫຍດບໍ່? ແມ່ນລະເນາະ, ປ່າໄມ້ມີຄຸນປະໂຫຍດຕໍ່ຄົນເຮົາ ແລະ ສັດນານາຊະນິດ ແມ່ນບໍ່? ມີຄຸນປະໂຫຍດຕໍ່ສັດຄືແນວໃດ? ປ່າໄມ້ນັ້ນເປັນບ່ອນຢູ່ອາໄສຂອງສັດ ເຊັ່ນວ່າ ແມ່ນຫຍັງ? ຊ້າງ ແມ່ນບໍ່? ເຫັນບໍ່? ຮູບຊ້າງນີ້ ຊ້າງ, ກວາງ, ເສືອ, ນົກ ແລະ ສັດປ່ານານາຊະນິດຈຳນວນຫຼວງຫຼາຍ ແມ່ນບໍ່? ແລະ ມີຄຸນປະໂຫຍດຕໍ່ຄົນຄື ປ່າໄມ້ນີ້ ຫຼືວ່າຕົ້ນໄມ້ນີ້ ຄົນເຮົາຍັງເອົາໄປເຮັດຫຍັງ? ເຮັດເຮືອນຊານ ຫຼືວ່າຫໍໂຮງ, ເຮັດໂຕະ, ເຮັດຕັ່ງ, ເຮັດຕູ້ ແລະ ເຄື່ອງໃຊ້ໃນເຮືອນຕ່າງໆ ແມ່ນບໍ່? ນອກນັ້ນປ່າໄມ້ນີ້ຍັງເຮັດໃຫ້ອາກາດບໍລິສຸດສົດຊື່ນ ແມ່ນບໍ່? ແລະ ປ່າໄມ້ກໍຍັງຕ້ານໄພແຫ້ງແລ້ງ ຫຼືວ່າຕ້ານໄພນ້ຳຖ້ວມ ແມ່ນບໍ່? ສຳລັບຄຸນປະໂຫຍດຂອງປ່າໄມ້ນີ້ ສາວຄູຈະເວົ້າໂດຍຫຍໍ້ໃຫ້ພວກຫຼານຟັງເນາະ. ຕໍ່ໄປສາວຄູຈະນຳພາພວກຫຼານໄປອ່ານເບິ່ງເນື້ອໃນບົດຮຽນຂອງເຮົາເລີຍວ່າຈະເປັນແນວໃດເນາະ. ແມ່ນໃຫ້ພວກຫຼານຕິດຕາມ ແລະ ຊີ້ໄປຕາມກັບສາວຄູເລີຍເດີ. ປ່າໄມ້ແມ່ນຊັບພະຍາກອນທຳມະຊາດທີ່ມີປະໂຫຍດຕໍ່ຄົນ ແລະ ສັດ. ມັນພົວພັນເຖິງເສດຖະກິດ, ສິ່ງແວດລ້ອມ ແລະ ການດຳລົງຊີວິດຂອງຄົນເຮົາ. ປະເທດລາວເຮົາເປັນດິນແດນທີ່ອຸດົມສົມບູນໄປດ້ວຍຊັບພະຍາກອນປ່າໄມ້ນານາຊະນິດ. ປ່າໄມ້ຂອງປະເທດເຮົາມີຢູ່ທົ່ວທຸກພາກຂອງປະເທດ. ປ່າບາງແຫ່ງເປັນດົງຕຶບໜາຂຽວງາມຕະຫຼອດປີ. ຖ້າເຮົາທຳລາຍປ່າ ຈະເຮັດໃຫ້ທຸກສິ່ງທຸກຢ່າງທີ່ມີຊີວິດອຶດຢາກຂາດແຄນນ້ຳ, ເປັນຜົນກະທົບຕໍ່ການດຳລົງຊີວິດຂອງຄົນ ແລະ ສັດ. ຕົ້ນໄມ້ສາມາດເກັບຮັກສານ້ຳໄວ້ໄດ້ນານ ແລະ ເຮັດໃຫ້ດິນຊຸ່ມຢູ່ຕະຫຼອດເວລາ. ພ້ອມດຽວກັນນັ້ນ ກໍເຮັດໃຫ້ອາກາດບໍລິສຸດສົດຊື່ນອີກດ້ວຍ. ເພິ່ນຍັງເວົ້າອີກວ່າ ປ່າໄມ້ສາມາດຕ້ານໄພແຫ້ງແລ້ງ, ໄພນ້ຳຖ້ວມ, ບໍ່ໃຫ້ພູຜາເຈື່ອນ ແລະ ຕາຝັ່ງຫ້ວຍຮ່ອງເພພັງ. ຖ້າມີປ່າໄມ້ອຸດົມສົມບູນດີ, ໄພທຳມະຊາດຕ່າງໆເຫຼົ່ານັ້ນກໍຈະບໍ່ເກີດຂຶ້ນ. ປ່າດົງຢູ່ໃນປະເທດເຮົາມີໄມ້ເນື້ອດີຫຼາຍຊະນິດ ເຊັ່ນ ໄມ້ດູ່, ໄມ້ແດງ, ໄມ້ແຕ້, ໄມ້ແຄນ, ໄມ້ເປືອຍ, ໄມ້ໂລງເລງ, ໄມ້ຈິກ, ໄມ້ຮັງ ແລະ ອື່ນໆ. ເຮົານຳໃຊ້ໄມ້ມາເຮັດເຮືອນຊານ, ຫໍໂຮງ, ໂຕະຕັ່ງ ແລະ ເຄື່ອງໃຊ້ຕ່າງໆ. ໃນປ່າຍັງມີເຄື່ອງປ່າຂອງດົງທີ່ໃຊ້ເປັນຢາ ແລະ ມີລາຄາແພງ ເຊັ່ນ ຄັງ, ຍານ, ຂີ້ຊີ, ໝາກແໜ່ງ ແລະ ອື່ນໆ. ປ່າດົງເຫຼົ່ານີ້ຍັງເປັນບ່ອນຢູ່ອາໄສຂອງ າ ເຊັ່ນ ກວາງ, ຟານ, ເສືອ, ສິງ, ຊ້າງ, ທະນີ, ລິງ ແລະ ນົກ ເປັນຕົ້ນ. ດັ່ງນັ້ນ ພວກເຮົາທຸກຄົນຕ້ອງຊ່ວຍກັນຮັກສາປ່າ ໂດຍຍຸຕິການຖາງປ່າເຮັດໄຮ່ ແລະ ບໍ່ຈູດປ່າຊະຊາຍ. ໃນກໍລະນີຈຳເປັນທີ່ມີການຂຸດຄົ້ນປ່າ ເອົາໄມ້ມາສ້າງສິ່ງຕ່າງໆ, ພວກເຮົາຕ້ອງປູກທົດແທນຕົ້ນໄມ້ທີ່ຖືກຕັດນຳໄປໃຊ້. ຖ້າພວກເຮົາຫາກຮັກຊີວິດຂອງຕົນເອງ, ຮັກປະເທດຊາດ ແລະ ບ້ານເກີດເມືອງນອນ, ເຮົາຕ້ອງຮັກສາປ່າໄມ້ໃຫ້ອຸດົມສົມບູນ ຄົງຢູ່ຕະຫຼອດໄປ. ສຳລັບເນື້ອໃນບົດຮຽນ ສາວຄູກໍໄດ້ນຳພາພວກຫຼານອ່ານໄປແລ້ວເນາະ. ແມ່ນໃຫ້ພວກຫຼານໄປອ່ານຄືນຢູ່ເຮືອນເນາະ ສອງຫາສາມເທື່ອ. ຖ້າວ່າພວກຫຼານຍັງອ່ານບໍ່ໄດ້ນັ້ນ ໃຫ້ພວກຫຼານເປີດຄລິບສາວຄູເບິ່ງຊ້ຳໆກັນເດີ. ບັດນີ້ເຮົາມາຕໍ່ອະທິບາຍສັບກັນເລີຍເນາະ. ອະທິບາຍສັບ ຍຸຕິ. ຍຸຕິນີ້ໝາຍເຖິງເຊົາ, ບໍ່ເຮັດອີກ ຫຼືວ່າເລີກ. ຂຸດຄົ້ນ ໝາຍເຖິງຊອກຫາເອົາມານຳໃຊ້. ອຸດົມສົມບູນ ຫຼາກຫຼາຍ ພຽງພໍ. ສຳລັບອະທິບາຍສັບກໍແມ່ນເບິດພຽງເທົ່ານີ້ເນາະ. ຕໍ່ໄປສາວຄູຈະນຳພາພວກຫຼານມາເບິ່ງຄຳຖາມທ້າຍບົດກັນເລີຍເນາະ. ຄຳຖາມມີຢູ່ສີ່ຂໍ້, ເຮົາມາເບິ່ງຂໍ້ທີໜຶ່ງກັນເລີຍ. ປ່າໄມ້ມີຄຸນປະໂຫຍດຕໍ່ຊີວິດຄົນ ແລະ ສັດຄືແນວໃດ? ແມ່ນໃຫ້ພວກຫຼານໄປອ່ານເບິ່ງເນື້ອໃນວ່າ ປ່າໄມ້ນັ້ນມັນມີຄຸນປະໂຫຍດຕໍ່ຄົນ ແລະ ສັດຄືແນວໃດເນາະ, ແລ້ວເອົາມາຕອບຄູເດີ. ຂໍ້ສອງ ໃນປ່າດົງມີໄມ້ຊະນິດໃດແດ່? ມີໄມ້ຫຍັງແດ່? ໃຫ້ພວກຫຼານເວົ້າມາເດີ. ຂໍ້ສາມ ນອກຈາກໄມ້ແລ້ວ ໃນປ່າຍັງມີຫຍັງອີກ? ຂໍ້ທີສີ່ ເຮົາຄວນຮັກສາປ່າແນວໃດ? ສຳລັບຄຳຖາມສີ່ຂໍ້ນີ້ເນາະ, ສາວຄູຈະມອບເປັນວຽກບ້ານໃຫ້ພວກຫຼານ, ໃຫ້ພວກຫຼານເຮັດ, ເຮັດແລ້ວແລ້ວໃຫ້ພວກຫຼານຖ່າຍຮູບແລ້ວສົ່ງມາໃຫ້ສາວຄູເລີຍເດີ. ສຸດທ້າຍນີ້ສາວຄູກໍຂໍຝາກໃຫ້ພວກຫຼານຈົ່ງມີສຸຂະພາບແຂງແຮງ, ປາສະຈາກໂລກໄພຕ່າງໆ, ເພາະວ່າຊ່ວງນີ້ເປັນຊ່ວງພະຍາດແມ່ນບໍ່? ພະຍາດໂຄວິດ 2019 ແມ່ນໃຫ້ພວກຫຼານຮັກສາສຸຂະພາບເດີ. ແລ້ວກະຢູ່ບ້ານກະໃຫ້ພວກຫຼານຊ່ອຍວຽກພໍ່ແມ່, ຢ່າໄປໃສ, ແລ້ວກະເຮັດວຽກບ້ານທີ່ສາວຄູມອບໝາຍໃຫ້ເດີ. ສຳລັບຄລິບນີ້ກະຈົບພຽງເທົ່ານີ້, ຂໍຈົບ, ຂອບໃຈ.